ເກັບເຂົ້າເກັບຂອງຮຽບຮ້ອຍແລ້ວ. ໂອ້ ເກັບເຄື່ອງເກົ່ານີ້ລູກເອີຍ. ເອີ ກະກຽມຕຽມຄວາມພ້ອມແລ້ວ. ໂອ້ ຢ້ານຝົນຕົກວ່າ. ແຕ່ອ້ອມມາຖືນະ ປະນັ້ນຕາງໃນ ປະໃຜ? ເປັນແມ່ດີປະເມືອ. ເອີ ລືມໂທລະສັບ ເອົາໄວ້ຄັກໆ. ພີ່ນ້ອງ ກໍໄດ້ກາບທັກທາຍສະຫວັດດີ ສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບເຈີກັນກັບຊ່ອງຢູທູບລຸງໜວດໃນຄລິບນີ້ເນາະ ກໍຢູ່ທາງເຮືອນທາງບ້ານນ້ອງລັງເພິ່ນເນາະ ພີ່ນ້ອງ. ມື້ນີ້ກໍຄືຈັ່ງວ່າຊິມີກາກຽມການມ້າງເຮືອນເນາະ ພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິມ້າງໄດ້ຫຼືບໍ່ເດີ ພີ່ນ້ອງເອີຍ ຝົນຕົກ ພີ່ນ້ອງເອີຍເນາະ. ອັນນີ້ກະຖ້າຖາມເບິ່ງທາງບ່າວຈັນອີກທີໜຶ່ງເນາະ ວ່າເພິ່ນຊິມ້າງຫຼືວ່າຈັ່ງໃດເນາະ. ຝົນ ພີ່ນ້ອງ ຝົນມັນຕົກຕະຫຼອດນະ ພີ່ນ້ອງເອີຍເນາະ ມັນບໍ່ແດດນະ ພີ່ນ້ອງເນາະ. ແຕ່ວ່າຈັກຊິຈັ່ງວ່າຈັ່ງໃດ ໂຕນີ້ກະດຽວຖ້າຖາມກັນອີກທີໜຶ່ງເນາະ. ເນາະ ກ່ອນອື່ນກະສະແດງຄວາມເສຍໃຈກັບທາງບ່າວໄລເນາະ ພີ່ນ້ອງເນາະ ທີ່ເພິ່ນກະໄດ້ສູນເສຍຄົນທີ່ເປັນອັນທີ່ຮັກໃນຄອບຄົວ ຫຼືວ່າເປັນທາງແມ່ຍາຍຂອງບ່າວໄລເນາະ. ສະແດງຄວາມເສຍໃຈນຳເດີ ບ່າວໄລເດີເນາະ ໄດ້ເສຍແມ່ຍາຍ ພີ່ນ້ອງເອີຍເນາະ. ເມື່ອວານນີ້ ເມື່ອຄືນເນາະ ພີ່ນ້ອງເອີຍ ທາງບ່າວໄລເພິ່ນກໍໄດ້ໂທບອກວ່າແມ່ຍາຍເພິ່ນເສຍແລ້ວເດີ ວ່າຊັ້ນເນາະ. ກະພີ່ນ້ອງເນາະ ກະຈັກຊິວ່າຈັ່ງໃດເນາະ ຄວາມເຈັບຄວາມຕາຍ ແຂນຄໍສວດຍ່າງເນາະ ພີ່ນ້ອງ. ມີແຕ່ວ່າເພິ່ນໄປດີກໍແລ້ວກັນເນາະ ພີ່ນ້ອງເນາະ. ກະຖືວ່າຜູ້ຢູ່ກໍສູ້ກັນໄປຕໍ່ ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນເນາະ ເລື່ອງບ່າວໄລເນາະ ພີ່ນ້ອງເນາະ. ກະດຽວຕອນນີ້ຂຶ້ນໄປຫາທາງນ້ອງເພິ່ນກ່ອນເນາະ. ຫ້ອງເລີຍ ເອີ ນ້ຳໄຫຼບໍ່ຂາດ. ເອີຍ ເອີບ ອູ້ ເອົາ ໂອ້ໂຫ ອໍ ໜ້າບ້ານ ເອີ ກະກຽມອົບພະຍົບແລ້ວບໍ່? ຕຽມແລ້ວບໍ່? ຕຽມແລ້ວ. ຕຽມຮຽບຮ້ອຍແລ້ວ. ໂດຍ. ເອີ ເກັບເຂົ້າເກັບຂອງຮຽບຮ້ອຍແລ້ວ. ໂອ້ ເກັບເຄື່ອງເກົ່ານີ້ລູກເອີຍ. ເອີ ກະກຽມຕຽມຄວາມພ້ອມແລ້ວ ຕຽມເກັບໄວ້ໝ່ອງມັນປອດໄພກ່ອນນັ້ນແຫຼະ. ໂອ້ ເຂົ້າເນາະ ເຂົ້າຍັງບໍ່ໄດ້ຂົນ. ເອີ ທາງນີ້ຕົ້ມໜໍ່ໄມ້ບໍ່? ມາຫາໜໍ່ໄມ້ ໃຜໄປຊະ? ຂ້ອຍແບບວ່າຈະຕັກນ້ຳ ກະລ້າງຈານ. ເອີ ຢ້ານທີມງານມາລະ ມັນສົກກະປົກ. ວ່າ ສະບາຍດີເດີ. ໂດຍ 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 ເອີ ເສື້ອຜ້າໜ້າແພກະຊຸມນີ້ກະເກັບໃສ່ກະສອບໄວ້. ຂ້ອຍເກັບຢູ່ເຮືອນນີ້ແຫຼະ. ເອີ ຂ້ອຍກໍເລີຍບໍ່ໄດ້ໄປຫາໜໍ່ໄມ້ ແມ່ບອກວ່າໄປຫາໜໍ່ໄມ້ຄົນດຽວກໍໄດ້. ເອີ ກະກຽມ ຖ້າວ່າບໍ່ໄດ້ມ້າງຫຼືບໍ່ໄດ້ມ້າງ ເຮົາກໍກຽມໄວ້ກ່ອນນັ້ນແຫຼະເນາະ. ເພາະວ່າເວລາ ເພາະວ່າຈັ່ງໃດເຮົາກໍຊິໄດ້ມ້າງຢູ່ແລ້ວນະ ເຮົາກໍຕ້ອງກະກຽມເສື້ອຜ້າໜ້າແພໂຕທີ່ມັນເຂົ້າຂອງເນາະ ຍັງເປັນເຂົ້າເປັນນ້ຳຊີ້ ເຮົາກໍໄປໄວ້ເຮືອນທິງພຸ້ນແຫຼະ ແມ່ນບໍ່? ດູໜ້າຈະບໍ່ພໍ. ຮະ? ໄດ້. ເອົາຊິໄວ້ໃສຈະເຂົ້າ? ເອົາໄວ້ເຮືອນເພິ່ນກໍໄດ້. ມັນກໍຕ້ອງໄວ້ພຸ້ນໄດ້ກ່ອນເນາະ ເພາະຊັ້ນຝົນຕົກຝົນລິນມາເດ້ ເພື່ອຊິໄດ້ ມັນເທື່ອມ້າງແລ້ວ ມັນເຮັດບໍ່ແລ້ວເດ້ມື້ນີ້ ມັນກະ ສົມມຸດວ່າມ້າງຫັ້ນນະ ແຕ່ວ່າມັນກໍບໍ່ແນ່ນອນວ່າຊິໄດ້ມ້າງຫຼືບໍ່ເນາະ ຕ້ອງເບິ່ງກັນອີກທີໜຶ່ງ. ໂອ້ ໃຜໄປຫາໜໍ່ໄມ້ລະ? ແມ່. ແມ່. ເອີ ເພິ່ນບອກວ່າໜໍ່ໄມ້ສະໄໝນີ້ມັນຫຼາຍ ເພິ່ນວ່າຫາຄົນດຽວກໍໜ້າຈະມີ. ແຕ່ຂ້ອຍກໍຢາກໄປນຳ. ບໍ່ ຢ້ານມັນຝົນຕໍ່ອີກ ເອີ ມັນບໍ່ ຕໍ່ອີກກໍແລ້ວລະ ບໍ່ໄດ້ມາແລ້ວ. ແມ່ນ ເອີ ກໍມີແຕ່ເກັບເຂົ້າຂອງໂຕໃດທີ່ມັນນັ້ນ ເຮົາກໍເກັບໄວ້ກ່ອນນັ້ນແຫຼະ ກະກຽມໄປ ເສື້ອຜ້າໜ້າແພ. ຕອນໃດກໍປະໄວ້ຢູ່ນີ້ຊື່ໆ ບໍ່ມີນ້ຳ. ອັນໃດ? ບໍ່ມີນ້ຳ. ນີ້ບໍ່? ນ້ຳບໍ່ໄຫຼບໍ່? ເພາະວ່າໄຟຟ້າດັບ. ເອີ ແມ່ນແລ້ວ ແຕ່ເຮົາ ໝ່ອງເຮົາຢູ່ ນ້ຳປະປາປະມານ 2 ມື້ແຫຼະ ບໍ່ມີນ້ຳອາບ 2 ມື້ແລ້ວ ບູດໄປແຫຼະ. ຊິຕົ້ມໜໍ່ໄມ້ໄດ້ນ້ຳ ໂຈກດຽວເລີຍກໍບໍ່ມີ. ມັນວ່າ ຂ້ອຍບໍ່ຮູ້ນະວ່າພັດດັບ ຂ້ອຍກໍເລີຍເອົານ້ຳໄປລ້າງຈານເບິດ. ບໍ່? ເພາະວ່າມອງໄປປຶບ ໄປຕັກນ້ຳ ຄືບໍ່ ນ້ຳບໍ່ອອກຊີ້ນະ. ກໍຂ້ອຍແຫຼະເປັນຄົນຜິດ. ແມ່ນບໍ່? ເບິ່ງແນວນີ້ ແລ້ວກະກຽມ ຕຽມເກັບເຂົ້າເກັບຂອງແລ້ວ ເວລາມ້າງແລ້ວມັນຊິ ໂອ້ຍ ຂອງສຳຄັນເຫ່ຍເຮືອນວ່າເດ້ເນາະ. ຂອງອັນດາ ຮະ ອັນໃດ? ໄວ້ອາລົມຂອງເກົ່າເລີຍ ເຮົາຊະນະແຫຼະ. ເຮົາບໍ່ມີ. ໃນເຮືອນເດີ ຢູ່ ມາເບິ່ງຫາ ເບິ່ງຫາ ພີ່ນ້ອງເອີຍ ມີ ໂອ້ ຕອນຂ້ອຍຍັງນ້ອຍໆແຫຼະ. ຕອນໃດ? ຕອນຍັງ ຕອນຍັງນ້ອຍໆ. ອັນນີ້ບໍ່? ອັນນີ້ບໍ່? ໂດຍ ໄປແລ້ວ. ຂອງສົມບັດເພິ່ນຍັງນ້ອຍບໍ່ນີ້ນະ? ວ່ານີ້ຕອນຂ້ອຍຍັງນ້ອຍ. ຄືບໍ່ນ້ອຍໂພດເນາະ. ນ້ອຍໂພດ ໃສ່ບໍ່ໄດ້. ຄືຫຼໍ່ນະ. ຕອນນ້ອຍໆ ຄືຈິໂປມ. ໂອ້ຍ ແມ່ນຈິໂປມນະ ແມ່ນຈິຫຼໍ່ນະ ພີ່ນ້ອງເອີຍ. ເຮັດໃຫ້ຂ້ອຍນີ້ ແມ່ນຈິຫຼໍ່ ຄຸດໃສ່ ອັນນີ້ ກະຍ້ອຍນີ້ ແຕ່ຍັງນ້ອຍເດ້. ມັນບໍ່ອອກບໍ່ຊະ? ບໍ່ອອກເອີຍ. ແຕ່ນ້ອຍໆກໍໄປຫາປູໄປຫາປາເລີຍ. ໂອ້ ຈຳບໍ່ໄດ້ແລ້ວ. ຈຳບໍ່ໄດ້ແລ້ວ. ໂອ້ຍ ນີ້ກໍໄວ້ໃຫ້ນ້ອງອີກ. ນ້ອງກໍຍັງນ້ອຍ. ນ້ອງບໍ່ໄດ້ດຸຄືຂ້ອຍດອກ ຂ້ອຍໄປຫາປາຕະຫຼອດ ແຕ່ນ້ອຍໆນະ. ນ້ອງຄືຊິແບບຄົນອັນນັ້ນ ບໍ່ຢາກໄປຫາດອກ ເບິ່ງທ່າທາງ ປະຢູ່ຫັ້ນກໍໄດ້. ນີ້ນາກະມາງຢູ່ຫວາ. ຍັງຫຼາຍບໍ່? ຍັງຫຼາຍບໍ່ຫວາ? ໂອ້ ຍັງຫຼາຍ. ເຮັດພຸ້ນແຫຼະ ເຮັດມັນແລ້ວ ຂຶ້ນໄປເກັບຂອງ ເກັບພວກອັນຂອງເກົ່າ ເສື້ອຜ້າໜ້າແພເຈົ້າພັບໄວ້. ໂອ້ ຄົນໄປຕັກນ້ຳຢູ່ບ້ານເພິ່ນເລີຍ. ເຮົາບໍ່ມີນ້ຳ. ບໍ່ມີນ້ຳຕິ? ແມ່ນແຫຼະ ເຮັດສາມຕູ້. ນ້ຳລຳບາກເນາະມື້ນີ້. ອັນ ກໍບໍ່ມີ. ບໍ່ມີດອກ. ບໍ່ຫຼາຍໄດ້ຫຼັງ. ຮະ? ບໍ່ ບໍ່ຫຼາຍ. ບໍ່ຫຼາຍ. ບໍ່ຫຼາຍບໍ່? ສ່ຳນັ້ນກໍໄດ້. ນ້ຳມັນ ເຂົ້າຕົ້ມໜ້ອຍ. ມີກິນແກງ ມີກິນຕົ້ມໜ້ອຍ. ໄຂ່ດັບ. ແມ່ນ. ເພິ່ນຊິຕົ້ມນ້ຳ ຕອນນັ້ນ ໂອ້ ມັນເປື້ອນອີ່ຫຼີ. ບໍ່ ເຂົາບໍ່ໄດ້ເວົ້າວ່າຢາກຕົ້ມ ເຂົາເວົ້າວ່າເບິ່ງນ້ຳແບບນີ້ຊິຕົ້ມໄດ້ແນວໃດ. ນ້ຳໄມ້ໃຊ່ນະ ບໍ່ໄດ້ນີ້. ນ້ຳຫ້ວຍ. ນ້ຳຫ້ວຍ. ນ້ຳຫ້ວຍຕິ. ຫ້ວຍນະ ນ້ຳຫ້ວຍນະ. ເອົາໄມ້ໄປດັບເດ້. ຄືກັນແທ້ ໄຟດັບຄືກັນບໍ່ລຸງ? ດັບຄືກັນ ໄຟດັບ ນ້ຳບໍ່ມາພ້ອມ ນ້ຳປະປາກໍບໍ່ໄຫຼ. ສອງມື້ພຸ້ນແຫຼະເນາະ ເພິ່ນວ່າ. ໃຜນະ? ເຫັນເພິ່ນອັນນ່າ ແຈ້ງຢູ່ໃນເຟສ ວັນທີ 16 15 16. ບໍ່ ບໍ່ໄປເລື້ອຍໆ ສອງມື້. ໃສ່ເລີຍບໍ່ຫຼັງ? ນ້ຳນີ້ໃສ່ເລີຍບໍ່? ເອົາກ່ອນບໍ່? ເອົາ ເຮົາປອກແລ້ວເດ້ ເຮົາເຮັດແລ້ວເດ້ມື້ກີ້ນີ້. ເຮັດ ຈະເຮັດແບບນີ້ຊິກິນໄດ້ ເນາະ ມາແລ້ວເຮົາກໍເຮັດອີກ. ຈັ່ງໃດ ບັດເຮົາ ມັນແກ່ໂພດ ມັນເຮົາແກ່ຄືເກົ່າ ໃໝ່ແດ່. ຕິດກັນອີກ. ແມ່ນ ໂດຍ ສະບາຍດີພໍ່ຄົງເພິ່ນເນາະ ໝົດທຸກຄົນ. ແລ້ວເພິ່ນປອກໄມ້ແລ້ວ ເພິ່ນເກັບເສື້ອຜ້າໜ້າແພເພິ່ນໃສ່ກະສອບແລ້ວຫວາ. ໂດຍ ແມ່ນແຫຼະ. ຄັບ ມ້າງບໍ່ໄດ້ມ້າງ ເຮົາກໍຕ້ອງໄດ້ເກັບກະກຽມໄວ້ຢູ່ແລ້ວ ແມ່ນໆ ເພື່ອຄວາມສະດວກຄວາມໄວ. ຖ້າເຮົາຊິໄປເກັບຕອນມ້າງນະ ມັນຍາກເດ້ ເຮົາຕ້ອງກະກຽມໄວ້ ເພາະວ່າຈັ່ງໃດເຮົາກໍຊິໄດ້ມ້າງຢູ່ແລ້ວນະ. ປັບ ພັນຈົນກ້າມຂຶ້ນເນາະ ປຶບ ບາດ ວ່າແລ້ວ. ນີ້ໃສ່ ແລ້ວ ໄມ້ມາເບິດ ໃສ່ ໃສ່ ໄມ້ເນາະ. ຍັງເດ້ ຕັງຍັງກະໄດ້ ໄວ້ ຕັງຢ່າແຕະເດີ 48 ໂອ້ຍ ກະຢ່າ ເປັນໄມ້ໜ້າ 10 ໃສ່ແລ້ວບໍ່ລະ ໄມ້ໜ້າ 15 ພີ່ນ້ອງ. ໃສ່ແລ້ວບໍ່ນ້ຳ ໃສ່ເລີຍ ໃສ່ກ່ອນ ອາບນ້ຳແຕ່ເຊົ້າ ບໍ່ໂຕ ຖືກໄມ້ເຮົາບໍ່ຈັກເຄີຍ. ໂອ້ຍ ບໍ່ຖືກດອກ ຈະແນ່ກະໂຕໃຫຍ່ຢູ່ ເຮີ້ຍ. ເນາະພີ່ນ້ອງ ເຮືອນຫຼັງນີ້ກະຖ້າລຸ້ນກັນເນາະພີ່ນ້ອງເນາະ ວ່າຊິໄດ້ມ້າງຫຼືບໍ່ມ້າງພີ່ນ້ອງເນາະ. ແຕ່ວ່າຈັ່ງໃດກະ ແຕ່ວ່າບໍ່ໄດ້ມ້າງກະຕ້ອງໄດ້ເກັບກະກຽມເຂົ້າຂອງໄວ້ ກະຈັ່ງໃດກະເປັນຄວາມຊົງຈຳແຫຼະ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ເພາະວ່າ ເອົາ ຄົກແບ້ຕົວນັ້ນ ບໍ່ໄດ້ປ່ຽນ ຮະ ເຮືອນບໍ່ແມ່ນເນາະ. ເອີ ຄົກແບ້ ເພິ່ນເຮັດກະຕູບອີ່ຫຍັງ ບໍ່ ອັນນັ້ນເຮົາຈະເວົ້າບໍ່ແມ່ນຕົວນີ້. ເອີ ຕົວນັ້ນຫັ້ນແຫຼະ ເຮົາເວົ້າຄົກແບ້ເນາະ. ວ່າແລ້ວຍັງບໍ່ທັນໄດ້ແລ້ວ. ເອີ ໂອ້ ທາງແມ່ລາວເກັບແລ້ວພີ້. ໂອ້ ຕາຍ ໂອ້ຍ ເກືອບ ຕົ້ມໜໍ່ໄມ້ລໍ. ເອີ ເກັບແລ້ວ ເຄື່ອງນີ້ແຫຼະ ເຄື່ອງນັ້ນຫຼັງ ຂອງຂ້ອຍເກັບເບິດແລ້ວ. ຊິຄົນປະຢູ່ໃສບາດນີ້? ເຫຼືອແຕ່ຜ້າຫົ່ມຂ້ອຍບໍ່ໄດ້ເກັບ. ຮະ? ເຫຼືອແຕ່ຜ້າຫົ່ມຂ້ອຍບໍ່ໄດ້ເກັບ. ຜ້າຫົ່ມ. ແລະ ຍາດາລະເຄື່ອງລະ ລະຕ້ອງຫ້ອງນ້ຳ ລະຕ້ອງຫ້ອງນ້ຳ. ເອີ ພວກເຂົ້າສານນີ້ໄປ ເຂົ້າສານກະໄວ້ເຮືອນຖິ້ມລະ. ເອີ ໄປໄວ້ພຸ້ນແຫຼະເຂົ້າສານເນາະ. ໄວ້ຍິງໄວ້ກໍຊ່ວຍເຮົາໄປຕັກນີ້ຜູ້ດຽວ. ມີແຕ່ວ່າພວກອັນເດີ ພວກແບບຊີ້ເດີນີ້ເກັບໄວ້ເນາະ ດຽວຄ່ອຍແລ້ວຢາກໃຊ້ໄດ໋. ແບບນີ້ເກັບກະກຽມ ຕຽມ ເວລາມ້າງຈັ່ງບໍ່ໄດ້ມີຫຍັງຫັກ ຫຍັງເຫ່ຍ ຫຍັງຫາຍ. ຕູ້ເຈຮອ ຍາມມາຍາມໃດຮອ ຂອງສຳຄົງສຳຄັນ. ຕະຫຼວດຕະເບົາ ແຈ້ງເພິ່ນ ຄອບເພິ່ນນະບໍ່ ຊິມ້າງນະ. ໂອ້ ສັງກະສີຕຳໜ້າຜາກ ເພິ່ນບໍ່ໄດ້ຖືຫຍັງເລີຍນະ. ບໍ່ໄດ້ຖືຫຍັງບໍ່? ເອີ ຄືເທົ່າຢຽງເຍາະແມ່ ຈຸລຸເຍີນພຸ້ນ ຢູ່ທາງພຸ້ນ. ໂອ້ຍ ເວົ້າບໍ່ໄດ້ ບອກເພິ່ນໄດ້ ຄອບເພິ່ນໄດ້ ເພິ່ນແຫຼະເນາະ ແມ່ນບໍ່ ບ່າວບຸນຄົງ? ແມ່ນແຫຼະ. ແຕ່ວ່າບໍ່ເຫັນຫຍັງເລີຍຫັ້ນນະ ເຮົາເວົ້າ. ເອີ ເຮົາບໍ່ເຫັນຫຍັງ ເຮົາບໍ່ໄດ້ໃຊ້ນະ. ເອີ ໂອ້ ບໍ່ມີຊິນະ ຈຳເຮືອນຈຳແມ່ ມີແຕ່ເທື່ອທີ່ໂຣຊ່າງ. ເອີ ເຮຍໄທລະໂຣຊ່າງ ໃຫ້ຕະມັນໄປຕາບເບົາ ໃຫ້ຕາຍ. ຕ້ອງແຈ້ງເພິ່ນລ່ວງໜ້າແລ້ວກ່ອນມ້າງເນາະ. ແມ່ນ ແຈ້ງ ຍ້າຍບອກເພິ່ນແລ້ວ ຢູ່ຫັ້ນຢູ່ນີ້ຊົ່ວຄາວແຫຼະ. ບໍ່ຕ້ອງໃສ່ອັນນັ້ນ ຈະນະ. ໂອ້ ຢ້ານຝົນຕົກວ່າ. ແຕ່ອ້ອມມາຖືນະ ປະນັ້ນຕົງໄຫນ ປະໃຜ? ປະເມຍ. ເອີ ລືມໂທລະສັບ ເອົາໄວ້ຄັກໆ. ເປັນຫຍັງນະ? ບັດ ເງິນຈະ ເງິນ ບັດເຕີມເງິນ ບັດເຕີມເງິນ ບັດເຕີມເງິນ. ເອີ ເອີ ເກັບໄວ້ດີໆ ອະ. ເງິນເຫຼືອແຕ່ຊື່ເພິ່ນຍັງ 500,000 ເນາະ ຍັງບໍ່ທັນຫຍິບເລີຍ. ສິ້ນ ໂອ້ ດຽວຈັ່ງວ່າກັນເນາະ. ໂອ້ຍ ຈັ່ງໂດນແລ້ວເນາະ ດຽວຈັ່ງວ່າກັນ ຍັງເຫິງຢູ່ດອກ. ມີແຕ່ຊຸມເຈົ້າກະກຽມເກັບເຂົ້າເກັບຂອງ ເຮົາກໍຈະເກັບ ເກັບເບິດແລ້ວກໍຄ່ອຍ ໂຕເຂົ້າເຮົາຄ່ອຍຍົກໄປນຳຫຼັງກໍໄດ້ ໂຕເຂົ້ານີ້ ໃຫ້ເກັບຊຸມທີ່ວ່າເລັກໆນ້ອຍໆ ແລະພວກແບບກະປອກກະແປກ ໂຕມັນຄິດວ່າຊຸມເຈົ້າວ່າໃຊ້ໄດ້ຫັ້ນແຫຼະ. ໂດຍ ເກັບແຍກໄວ້ໃສ່ກະສອບ ກະສອບບໍ່ມີບໍ່? ບໍ່ມີກະສອບນະ. ໂອ້ ເນາະ ເພິ່ນບໍ່ໄດ້ບອກເຮົາລ່ວງໜ້າເນາະ ບອກລ່ວງໜ້າເຮົາກໍ ກະສອບກໍບໍ່ມີນະ. ໝົດເທົ່ານີ້ແຫຼະກະສອບ. ບໍ່ ເຄື່ອງແທ້ແນ່ ແບບວ່າຄັນວ່າມາ ລຸງຈະເອົາແພວັດຕົວນີ້ລະ ປູບ່ອນນັ້ນລະ ປະບ່ອນຫັ້ນ ຈະນັ້ນແລ້ວເລີຍ ຕູບໜຶ່ງກໍໄວ້ຫັ້ນເລີຍນະ ເຮັດ. ມັນຄືຢ້ານສົມມຸດເຮົາມ້າງ ລະຫວ່າງມ້າງແຫຼະ ມັນຊິມາພ້ອມກັບຝົນນັ້ນຕິ ສົມມຸດ. ຝົນນີ້ເອົາແພວັດນີ້ ໃຊ້ແພວັດ ໂອ້ ໃຊ້ອັດເລີຍເຄື່ອງນະ ແບບຄັນຝົນຕົກນະ. ອັນນັ້ນມັນກະຕູບມັນຍັງບໍ່ມີແນວປູຢູ່. ຮະ ກັບຕົວນີ້ນີ້ ຕຽງຕົວນີ້ນະ. ນ້ອຍ ນະ ບໍ່ ປະນັ້ນນະກະປູແພວັດ. ເຮັດຫຍັງຕິບເຂົ້ານະ ຄືດຳແທ້. ຕາ ໂອ້ຍ ແຕ່ວ່າເສຍດາຍຂອງເກົ່າ. ຈັກເທົ່າໃດປີແລ້ວຕາມເບິ່ງເນາະ. ດົນເລີຍ. ຊິມາແພວັດສອງອັນນີ້ນະ ໄອ້ນະປູ. ເອົາເຮັດແນວນັ້ນແຫຼະ. ແຕ່ເອົາມາລ້າງເກາະ ຕ້ອງເອົາເອງຕິ ຕ້ອງເອົາໂດຍ ມາແຕ່ງເຫິກເງິນຍາກ ເອົາຕົວນັ້ນ. ດຽວ ຍັງວ່າ ດຽວຊື້ກະສອບມາໃຫ້ນ້ອງມັນເກັບເຂົ້າເກັບຂອງກ່ອນພີ່ນ້ອງ. ແຕ່ວ່າຕອນນີ້ກະ ເອົາລະ. ແລ້ວກະມີແຕ່ກ່ອນຊິນັ້ນກະເຈົ້າກະແຈ້ງນາຍບ້ານເດີ ນາຍບ້ານນີ້ແຫຼະ. ອັນນີ້ແຫຼະ ອັນນີ້ແຫຼະ. ແຈ້ງແລ້ວ ແຈ້ງແລ້ວ. ເນາະ ບອກເພິ່ນເດີ ຊິມ້າງເຮືອນມ້າງຊານນັ້ນແຫຼະ. ແຈ້ງແລ້ວ. ເນາະ ປະມານນີ້ແຫຼະ ຈັ່ງໃດກໍໝົດໃນບ້ານນີ້ກໍມ້າງ. ບໍ່ແມ່ນໃນບ້ານນັ້ນເດ້ ເຂົາເວົ້າ ບ້ານນັ້ນ ບໍ່ແມ່ນ. ນີ້ກໍເຮົາຍັງຫາໄກ່ ຂ້າໄກ່ກິນ. ໂອ້ໂຫ ບໍ່ແມ່ນໃນບ້ານນັ້ນເດ້. ແຕ່ກໍວ່າ ໄດ້ວ່າແຈ້ງໃນບ້ານນີ້. ບໍ່ ກໍເລື່ອງມ້າງເຮືອນນີ້ມັນຍາກ. ມັນຍັງນີ້ລະ ເຮົາບໍ່ໄດ້ຍາກ. ມັນຍັງຄືຫຍັງອັນນີ້? ບໍ່ຮູ້ຄືກັນແຫຼະ ອັນຂອງ ມີອີຫຍັງນີ້ນະ. ເຄື່ອງ ເນາະ ເຄື່ອງມືເພິ່ນ. ເຄື່ອງມື ເຄື່ອງມືການທຳມາຫາກິນ. ເນາະ ເພິ່ນລະ ຂອງກະປິກກະປອກເນາະ ເນາະ ມັນຫຼາຍຢູ່. ນຳກ່ອນເນາະ ຊ່ວງນີ້ເນາະ ຕ້ອງລວບລວມໄວ້. ຈັກເລີ່ມ ຈັກເລີ່ມອັນໃດດີ ແບບວ່າ ຍາກເນາະ ຈັກເລີ່ມອັນຕົວໃດດີນະ ເຮົາຊິເອົາອອກ. ເອົາທາງນີ້ແຫຼະ. ບໍ່ແມ່ນເນາະ ວ່າຊິເອົາອອກເບິດນີ້ ຈັກເລີ່ມທາງໃດດີ. ອັນໃດ? ຈັກຊິເອົາອອກຕົວໃດດີ ຂ້ອຍວ່າ. ເອົາຫຍັງອອກ? ກໍເອົາເຄື່ອງເລັກໆນ້ອຍໆນີ້ແຫຼະ. ນີ້ເອົາຕົວນີ້ກ່ອນ. ມັນ ເຮົາຕ້ອງ ເຈົ້າຊິໄປໄວ້ໃສກ່ອນເທົ່ານັ້ນແຫຼະ ເຮົາຢາກຮູ້ນະ. ໄວ້ຢູ່ຫ້ອງນ້ຳ. ຈະເອົາເຄື່ອງເສື້ອຜ້າມັນຫຍັງ. ແມ່ນ ເນາະ ເຄື່ອງຄົວນີ້ເຮົາກໍປະຢູ່ນອກກໍໄດ້ ປຽກກໍຢ່າມັນ. ແມ່ນ ເຄື່ອງ ເອົາໄວ້ພວກເກັບເສື້ອຜ້າໜ້າແພເບິດ ແລ້ວກໍຍົກ ຄ່ອຍຍົກເຂົ້າອອກບາດ ຍົກເຂົ້າໄວ້ເຮັດບັກທິງ. ເພາະວ່າຕອນນີ້ມັນບໍ່ມີກະສອບເນາະ ດຽວລຸງໜວດຊິແລ່ນໄປບ້ານດົງກ່ອນພີ່ນ້ອງ ຊື້ກະສອບມາທາງເພິ່ນ. ເພື່ອນພໍ່ຊາຍມີກະສອບຂາຍບໍ່? ບໍ່ມີ ບໍ່ມີເນາະ. ເບິ່ງກັນເລີຍ ເບິ່ງເອົາພີ້ ຕາກ ຕາກໄວ້ໃຫຍ່ນະ ສ້າງ ມີແຕ່ເຈົ້າເກັບມາລວບລວມ ລວມ ເກັບ ເກັບ ເກັບໂຮມໄວ້ ແລ້ວກໍຄ່ອຍເອົາກະສອບມາໃສ່ກໍໄດ້. ໂດຍ ບໍ່ເປັນຫຍັງ ເຮົາເກັບແລ້ວ ໄວ້ເຮົາເກັບເງິນເຄິ່ງນີ້. ຊື້ຈັກສອບບໍ່? ຮະ? ຈັກ ສາມສອບບໍ່? ໂດຍ ນີ້ຢູ່ບ້ານເທິງນີ້ກໍໄດ້ນະ. ຮະ? ນີ້ຫວຽດຢູ່ນີ້ ມີຮ້ານຫວຽດອີກບໍ່? ແມ່ນ ມີ ດຽວໄດ້ໄປຊື້ມາໃຫ້ນ້ອງເພິ່ນເກັບ ເກັບ ເຮົາກໍວ່າຕອນນີ້ມັນ ຂອງມັນຍັງກະຈຸຍກະຈາຍກັນເນາະພີ່ນ້ອງ. ກໍຢ້ານວ່າເພິ່ນຢາກໃຊ້ຢາກຫຍັງເນາະ ຜູ້ ແມ່ນ ກໍຕ້ອງເກັບກ່ອນເດ້ພີ່ນ້ອງເອີຍ. ກ່ອນຊິໄດ້ມ້າງກໍແມ່ນຢູ່ວ່າມັນຂອງອັນນັ້ນແລ້ວກໍເຮົາຕ້ອງມາຄັດວ່າມັນໃຊ້ໄດ້ບໍ່ໄດ້ ໃຊ້ໄດ້ ເຮົາຈັ່ງວ່າກັນອີກທີໜຶ່ງເນາະ. ໂອ້ ຍັງຫຼາຍເດ້ຜູ້ເຈົ້າເພິ່ນ ເພິ່ນກະເລີ່ມລໍມາໃຫ້ເດີ ເຈົ້າຍອມເຈົ້າໄດ້ປະ. ເຈົ້າເຈົ້າມັນຊິເຈົ້າ ເປົາລະ ເປົາ ລະງານກໍໄປເທື່ອ ເອົານ້ຳປະໄວ້ ໄປໃຫ້ມັນກໍເກຍລວຍເຈະມາຫັ້ນນະຕາ. ເຂົ້ານີ້ສອງສອບເນາະ ສາມສອບ ສອງ ສອງ ຮະ ສອງກໍເຄິ່ງນັ້ນ. ທ່ອນກັນໄວ້ແລ້ວ ຄືແບບເຮົາກໍປົດລົງໄວ້ກ່ອນ ແລ້ວຄ່ອຍມາເອົາ ດຽວໜວດເອົາກະສອບມາແລ້ວກໍຄ່ອຍຍັດລວມ. ທັນກິນເຂົ້າໄດ໋. ຮະ? ຍັງບໍ່ທັນກິນເຂົ້າ. ເອີ ກິນເຂົ້າກ່ອນ. ເອົາ ມື້ນີ້ເບິ່ງຄືຊິບໍ່ໄດ້ມາກດອກ ມັນສວຍແຫຼະ. ມີແຕ່ເກັບກຽມ ກະກຽມໄວ້ຫັ້ນແຫຼະ. ກຽມ ເພາະມັນ ທີ່ຈະ ບໍ່ໄດ້ມາກບໍ່? ຄິດວ່າແລ້ວມັນຢ້ານຝົນຕົກ ຖ້າທາງບ່າວຈັນມາພຸ້ນແຫຼະ ທາງຝົນຕົກຝົນລິນເດ້ຊະ. ນັ້ນເຮົາຂ້າໄກ່ ໄກ່ຈະເອົາ ເອົາມັນຍັງອອກ. ເທື່ອຝົນຕົກຝົນຫຍັງມາ ມັນກະຊິມ້າງໄດ້ບໍ່? ຄຳວ່າບໍ່ ຄຳວ່າເປັນໄປໄດ້ກະ ຫຼືວ່າເຂົາຈະມີແຕ່ຄືເຮົາບອກແຫຼະ ມີແຕ່ມື້ນີ້ນັ້ນເກັບຂອງຈາກເຮືອນໃຫ້ເບິດກ່ອນ ຄັນບໍ່ທັນອີກກະຫັ້ນນະ. ເກັບແລ້ວຊິນອນຢູ່ໃສ? ຮະ? ເອົາຜ້າຫົ່ມເກັບເບິດແລ້ວຊິນອນຢູ່ໃສແມ່? ບໍ່ແລ້ວກະເກັບພວກຂອງແບບຊີ້ແຫຼະນີ້. ເອີ ເພິ່ນມັນຕຳ. ເອີ ຄືພວກແບບນີ້ ນຸ່ງຕຸງນັ່ງໃນເຮືອນເຈົ້າ ເຈົ້າກໍເກັບອອກ ດຽວເຮົາຊິຊື້ກະສອບມາໃສ່. ຖ້າວ່າບໍ່ໄດ້ມ້າງມື້ນີ້ ມື້ແລງຊຸມເຈົ້າກໍນອນໄດ້ ກໍມີແຕ່ແຜ່ເອົາແຕ່ຜ້າຫົ່ມກັບໝອນນອນ ພໍໄດ້ນອນຊື່ຫັ້ນແຫຼະ. ຊິເປັນຫຍັງ ມັນຈັ່ງເວລາມ້າງເຮົາກໍຮອດ ກໍຕຽມຕົວມ້າງເລີຍເດ້. ໂອເຄ. ເອີ ຈະໄດ້ ຫຼືວ່າຊິມ້າງເຂົ້າຂອງເຈົ້າແບບອັນນີ້ເລີຍ ກອງຢູ່ຍາເລີຍບໍ່ຊະ? ໂອ້ ໄດ້ແລ້ວ. ແຕ່ວ່າເຮົາວ່າຈະອັນ ແຕ່ພໍຍັງກັບໄກ່ເຊີ ມັນຈັ່ງໃດກໍໄດ້ ມື້ອື່ນກໍໄດ້ເນາະ. ກໍຈັ່ງວ່າ ເບິ່ງຟ້າຝົນນີ້ແຫຼະ. ເອີ ຊິມ້າງໄດ້ທັນໄດ້ເນາະ ກໍທັນໄດ້ເອົາອອກເບິດ. ຫາໝ່ອງເກັບແລ້ວເນາະ. ຫາ ສາມີແຕ່ວ່າລ່ຳລາທາງປ້າລຸງ FC ເດີ ດຽວເຮົາຊິໄປຊື້ກະສອບມາໃຫ້ເດີ. ໂດຍ ສະບາຍດີເດີພີ່ນ້ອງເນາະ. ດຽວຊື້ກະສອບໃຫ້ນ້ອງມັນກ່ອນ. ມາ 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 ນີ້ ແມ່ນ ເນາະພີ່ນ້ອງ ເພາະວ່າຊິໄດ້ເກັບຂອງເລັກໆນ້ອຍໆເດ້ພີ່ນ້ອງເນາະ. ທ່ອນໄວ້ໜ້ອຍໜຶ່ງ ກະດຽວຄ່ອຍຈັ່ງວ່າກັນທີ ດຽວເອົາເຂົ້າເອົານ້ຳຍ້າຍອອກພີ່ນ້ອງເອີຍ. ລູກເອີຍ ຊື້ກະສອບນີ້. ຮະ? ເອົາເງິນເອງຫາ. ບໍ່ໄດ້ດອກ ບໍ່ ດຽວເງິນເຮົາຊື້ໃຫ້ກໍໄດ້ດອກເນາະ ພີ່ນ້ອງເອີຍ. ອ່ະ ປະມານນີ້ ເອີ ເຮັດກະກຽມເນາະ ພີ່ນ້ອງເອີຍ. ຮະ ເນາະ ກະເກັບເຂົ້າເກັບຂອງ ກະກຽມກ່ອນເດີພີ່ນ້ອງເດີເນາະ. ເພິ່ນຊິທັນຫຼືບໍ່ທັນພີ່ນ້ອງ ຂອງເລັກໆນ້ອຍໆ ມັນກໍກະຈົກກະແຈັກກັນແຫຼະພີ່ນ້ອງເນາະ. ກະເນາະ ເພິ່ນຊິມາໄວ້ຫ້ອງນ້ຳນີ້ພີ່ນ້ອງເອີຍ. ເອົາໄວ້ນີ້ເນາະ ນີ້ ໄປຫ້ອງນ້ຳພີ້ເນາະ. ອ່ະ ທາງບ່າວຈັນມາພີ່ນ້ອງ ດຽວຈັ່ງໃດກໍຈັ່ງວ່າກັນເດີພີ່ນ້ອງເດີເນາະ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ສຳລັບຄລິບນີ້ລຳລາແລ້ວ ສະບາຍດີ.